ຄັກໆໆເນາະ. ເອົາ ສະບາຍດີ. ໂດຍໆ ສະບາຍດີ ສະບາຍດີ. ປ້າລຸງທັງຫຼາຍພີ່ນ້ອງ ມາຮ່ວມຍິນດີກັບ ໂດຍ ຄອບຄົວຂອງນ້ອງຕາໂລ ນ້ອງບົວບານເດ້ ຊື່ເພິ່ນ ບົວບານເນາະ. ປ້າລຸງແດ່. ໂດຍ ສະບາຍດີ ສະບາຍດີ ບ່າວຕາໂລ ເກືອບບໍ່ຢາກຈື່ເຈົ້າເນາະ. ມາຕັ້ງແຕ່ຊ່ວງຫຼາຍເດືອນທີ່ຜ່ານມາພີ່ນ້ອງເອີຍ. ໃນນີ້ຕຸ້ຍຂາວຂຶ້ນ ດູດີເໝາະ. ພາສາເພິ່ນເຮົາບໍ່ເນາະ ເພິ່ນວ່າຫຍັງເນາະ. ເພິ່ນວ່າສາທຸ ກໍແບບພຸດເຮົາເປັນວ່າຍິນດີເນາະ ເຫັນດີເຫັນພ້ອມ ມັນເປັນພາສາອິນເດຍເດ້ ສາທຸ ສະບາຍດີ ສະບາຍດີ. ຜູກແຂນບາດນີ້ພີ່ນ້ອງ. ໃຫ້ທາງຜູ້ໃຫຍ່ເພິ່ນຜູກກ່ອນ ດຽວທາງບໍ່ຈັນຊິຜູກນຳຫຼັງ. ໃສ່ເລີຍບໍ່? ທາງຜູ້ໃຫຍ່ເພິ່ນຜູກກ່ອນພີ່ນ້ອງເນາະ ທາງເຖົ້າແກ່ເນາະ ໄດ້ຜູກຄໍຕໍ່ແຂນເນາະ ເພື່ອເປັນສິລິມົງຄົນເນາະ. ເຮືອນຫຼັງນີ້ເປັນເຮືອນຮັ່ງເຮືອນມີ ເຮືອນທີ່ມີຄວາມສຸກ ເບິດໃນຄອບໃນຄົວ ຜູ້ຂຶ້ນຢູ່ເດີ ໃຫ້ຢູ່ດີມີແຮງ ດີໃຈນຳເພິ່ນຫຼາຍໆ. ຂຶ້ນບ້ານແບບລຽບງ່າຍ ລຽບງ່າຍເນາະ. ໂດຍ. ລູກນ້ອຍເພິ່ນກໍເປັນຕາແພງຊ້ຳພີ່ນ້ອງເອີຍ. ພໍດີ ງາມ ລຽບງ່າຍດີພີ່ນ້ອງ. ແຂກຄົນເພິ່ນມາກໍມີແຕ່ຜູ້ຫຼັກຜູ້ໃຫຍ່ ມີແຕ່ທາງຜູ້ໃຫຍ່ເຖົ້າແກ່ໃນໂຮມມາພີ່ນ້ອງເອີຍ. ບໍ່ໄດ້ເຈັບ. ນ້ອງເພິ່ນໄປບອກວ່າບໍ່ມາ ໄປວຽກເບິດ. ຫ້ອຍເງິນຫ້ອຍທອງພີ່ນ້ອງເນາະ ສອງ ສີ່ ຫ້າ ເປັດປະຈັກພີ່ນ້ອງເອີຍ. ຄັກເລີຍ. ພີ່ນ້ອງເອີຍ ເປີດຄລິບເປີດພາບມາເປັນພາບບັນຍາກາດຕອນເຊົ້າໆ ພີ່ນ້ອງ ມື້ນີ້ເນາະ ຕື່ນຕັ້ງແຕ່ 5 ໂມງເຄິ່ງເນາະ ເພື່ອມາສະແດງຄວາມຍິນດີຂຶ້ນເຮືອນໃໝ່ໃສ່ຫຍ້າງາມຂອງບ່າວຕະໂລະກັບນ້ອງກະບານ ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ດີມື້ງາມອີກມື້ໜຶ່ງເນາະ ທີ່ທາງລຸງຈັນ ແລ້ວກໍທາງຜູ້ໃຫຍ່ໃຈດີທີ່ຊ່ວຍເຫຼືອທາງຄອບຄົວບ່າວຕະໂລະເພິ່ນເນາະ ກໍແມ່ນມື້ນີ້ມື້ຂຶ້ນເຮືອນໃໝ່ ພີ່ນ້ອງເອີຍ. ທາງບຸນເອງໃນນາມສະພານບຸນເນາະ ແລ້ວກໍພ້ອມດ້ວຍທີມງານວ່າຈະຕາມມານຳຫຼັງເນາະ ບຸນກໍມາເບິ່ງວຽກງານເນາະ ກັບລຸງຈັນແຕ່ເຊົ້າຄືນນີ້ ພີ່ນ້ອງເອີຍເນາະ ຫຼືວ່າມາສະແດງຄວາມຍິນດີກັບບ່າວຕະໂລະເພິ່ນເນາະ. ໂອ້ ມາເຫັນເຮືອນແລ້ວ ພີ່ນ້ອງເອີຍ ແບບງາມເນາະ ພ້ອມດ້ວຍຫ້ອງຄົວ ຫ້ອງນ້ຳຕິດໃນຕົວເຮືອນເລີຍ ພີ່ນ້ອງເອີຍ. ໂອ້ຍ ຕ່າງກັບແຕ່ກີ້ແຕ່ກ່ອນເຮືອນບ່າວຕະໂລະເພິ່ນຫຼາຍ ພີ່ນ້ອງເອີຍເນາະ ຕ່າງກັນເໝືອນຟ້າກັບດິນເລີຍ ແຕ່ກັບແຕ່ກ່ອນເນາະ ປ່ຽນຊີວິດ ຫຼືວ່າທາງດ້ານບ່ອນຢູ່ບ່ອນເຊົາເນາະ ຫຼືວ່າເຮືອນງາມໆ ພີ່ນ້ອງເອີຍເນາະ ພໍດີຢູ່ພໍດີງາມ ກະທັດລັດດີເນາະ. ເພິ່ນຜູ້ອອກແບບກະສຸດຍອດ ພີ່ນ້ອງເອີຍເນາະ ແລ້ວກະຊ່າງກະຖືວ່າສຸດຍອດນຳກັນເນາະ. ເອົາ ພີ່ນ້ອງ ວ່າມາບຸນກະຊິມາສະແດງຄວາມຍິນດີຜູກຄໍຕໍ່ແຂນເນາະ ເພື່ອເປັນພິທີສິລິມົງຄົນເນາະ ຂຶ້ນເຮືອນໃໝ່ຂອງບ່າວຕະໂລະເພິ່ນ. ໂອ້ຍ ດີໃຈນຳເພິ່ນຫຼາຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີ ພີ່ນ້ອງເດີ ທາງບຸນສາລະວັນເນາະ ກ່ອນຊິເຂົ້າຮັບເຂົ້າຊົມຄລິບນີ້ ກ່ອນຊິເຂົ້າໄປເບິ່ງເຮືອນຊານເນາະ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວອຸ່ນສາລະວັນ. ມື້ນີ້ພີ່ນ້ອງເອີຍ ມາເຫັນແລ້ວກະດີມຸກດີໃຈເນາະ ນຳບ່າວຕະໂລະເພິ່ນຫຼາຍໆເນາະ ແລ້ວກະຂໍໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ ທີ່ສ້າງເຮືອນຊານໃຫ້ກັບບ່າວຕະໂລະເພິ່ນນີ້ເນາະ ຂໍໃຫ້ທາງຜູ້ໃຫຍ່ເພິ່ນກະໄດ້ບຸນໄດ້ກຸສົນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງເບິດໃນຄອບໃນຄົວ ຂໍໃຫ້ລ່ຳຂໍໃຫ້ລວຍ ເຮັດບ່ອນຢູ່ບ່ອນເຊົາໃຫ້ກັບຄົນທຸກຄົນຍາກເນາະ ຫຼືວ່າບ່ອນຢູ່ບ່ອນເຊົາຄືເຮືອນຊານນະ ພີ່ນ້ອງ ຖືວ່າ ໂອ້ຍເນາະ ໄດ້ບຸນໄດ້ກຸສົນຫຼາຍໆ ແລ້ວແບບນີ້ ໂອ້ຍເນາະ ພີ່ນ້ອງ ສະອອນເນາະ ສະອອນເຮືອນງາມ ແລ້ວກໍສະອອນນ້ຳຈິດນ້ຳໃຈຜູ້ໃຫຍ່ໃຈດີເພິ່ນເນາະ ທີ່ຜ່ານທາງຊ່ອງຢູທູບລຸງຈັນ ພີ່ນ້ອງເອີຍເນາະ. ແລ້ວກໍ ໂອ້ ທາງລຸງຈັນກໍຄືວ່າຄືເກົ່າລາວຫັ້ນລະ ພີ່ນ້ອງເນາະ ການເຮັດວຽກເຮັດງານນຽບເນາະ ໂອເຄເລີຍແຫຼະ ພີ່ນ້ອງເອີຍ. ບຸນກະຊ່ວງເຮັດກໍບໍ່ຄ່ອຍໄດ້ເຂົ້າມາເນາະ ກະໄປຖ່າຍທາງອື່ນນຳແດ່ເນາະ ແລ້ວກະບໍ່ໄດ້ເຂົ້າມາທາງນີ້ເນາະ. ກໍຖືວ່າທາງລຸງຈັນເພິ່ນກະເຮັດຄືເກົ່າເນາະ ນຽບ ບຸນກໍເວົ້າແຫຼະ ພີ່ນ້ອງ ຜ່ານໄປໂດຍດີເນາະ. ມີມຸກດີໃຈນຳລຸງຫຼາຍໆ ພີ່ນ້ອງ ທີ່ໄດ້ເຮັດວຽກເຮັດງານເນາະ ໃຫ້ກັບທາງຜູ້ໃຫຍ່ໃຈບຸນເພິ່ນ ຜ່ານພົ້ນໄປໂດຍດີເນາະ ຈົນມາຮອດມື້ນີ້ໄດ້ເດີ ພີ່ນ້ອງເດີເນາະ. ດີໃຈນຳລຸງຈັນຫຼາຍໆ ແລ້ວກໍດີໃຈນຳບ່າວຕະໂລະ ແລ້ວກໍດີໃຈທາງຜູ້ໃຫຍ່ໃຈບຸນເພິ່ນເນາະ. ເອົາ ໃຫ້ຢູ່ດີແຮງເບິດສູ່ຜູ້ສູ່ຄົນເດີ ທາງຜູ້ໃຫຍ່ໃຈບຸນເນາະ. ໄປຊະ ພີ່ນ້ອງເອີຍ ບໍ່ໄລຍະການຫ່າງເນາະ ບຸນກໍຊິພາເຂົ້າໄປຢ້ຽມຢາມ ແລ້ວກໍຮັບຊົມງານຂຶ້ນເຮືອນໃໝ່ ວ່າຊິມີແຂກຄົນຫຼາຍສ່ຳໃດ ມີແນວຢູ່ແນວກິນແບບໃດແດ່ ດຽວໄປຮັບໄປຊົມນຳກັນເນາະ. ແລ້ວກໍຄວາມຕື່ນເຕັ້ນ ຂອງບ່າວໂຕໂລເພິ່ນເປັນແບບໃດແດ່ ດຽວໄປຮັບໄປຊົມນຳກັນເນາະ. ໄປພີ່ນ້ອງເອີຍ. ເງິນຫາໄດ້ກໍມີແຕ່ໄປຊື້ແຕ່ເຄື່ອງນຸ່ງ. ໂດຍ. ເອົາມາທັກມາທາຍທາງທີມຊ່າງ. ໂທ້ ພີ່ນ້ອງເອີຍເນາະ ດຽວເບິ່ງພາບເຮືອນງາມໆເນາະ ມຸມໆນີ້ເນາະ ທີ່ມາຖ່າຍບ່າວໂຕໂລ ນ້ອງຕາບານເພິ່ນ ເປັນມຸມທີ່ເຮືອນຫຼັງເກົ່າ ກະຕູບຫຼັງເກົ່າ ທີ່ມີໄມ້ອັດເນາະ ແລ້ວກໍອ້ອມດ້ວຍແພຕັງ ພີ່ນ້ອງເອີຍ. ແຕ່ຕອນນີ້ລຶບຫາຍໄປເນາະ ລຶບຫາຍໄປແບບຈົນຄິດບໍ່ອອກເລີຍວ່າເຮືອນຊານຫຼັງເກົ່າລາວເປັນແບບໃດເນາະ ເພາະວ່າຄວາມງາມເນາະ ຂອງເຮືອນຫຼັງນີ້ ປາດໂທ້ ເຮັດໃຫ້ລືມຫຼັງເກົ່າ ພາບເກົ່າໄປເລີຍແຫຼະພີ່ນ້ອງເອີຍ. ປາດໂທ້ ເຂົ້າມາຈົນບໍ່ຢາກຈື່ພຸ້ນລະພີ່ນ້ອງເອີຍເນາະ ປ່ຽນໄປຫຼາຍ ປ່ຽນໄປຫຼາຍແຮງພີ່ນ້ອງເອີຍ ເຮືອນຫຼັງນີ້. ໂອ້ ປາດໂທ້ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍເນາະ ຖືວ່າສຸດຍອດ. ເບິ່ງ ຂໍເລາະເບິ່ງແດ່ກ່ອນພີ່ນ້ອງເອີຍເນາະ ເລາະລົງເບິ່ງໄອ້ເຮືອນຫຼັງງາມກ່ອນເນາະ. ໂອ້ໂທ້ ສຸດໆເລີຍພີ່ນ້ອງເອີຍເນາະ ມີເທຕະລຸ່ມຕະລ່າງເນາະ ມີຫ້ອງນ້ຳຢູ່ໃນໂຕເລີຍພີ່ນ້ອງ ໃນໂຕບ້ານເລີຍເນາະ. ດຽວຂໍຢ້ຽມຢາມກ່ອນພີ່ນ້ອງເອີຍ. ຫ້ອງນ້ຳ ເຮືອນຄົວ ຂ້າງຫຼັງ ໂອ້ ຄັກໆໆ ພີ່ນ້ອງເອີຍ ຍອດຢ້ຽມ ຍອດຢ້ຽມເນາະ. ຊົມເຊີຍທັງຜູ້ກຳກັບເນາະ ຫຼືວ່າຜູ້ຈັດການບໍລິຫານເນາະ ແລ້ວກໍຊົມເຊີຍທັງຊ່າງເນາະ ແລ້ວກໍຊົມເຊີຍທັງເຈົ້າຂອງເງິນເນາະ ພີ່ນ້ອງເອີຍ ເຈົ້າພາບເພິ່ນເນາະ. ໂອ້ຍ ຖືວ່າຜົນງານອອກມາໄດ້ດີຫຼາຍເນາະ. ອັນນີ້ບໍ່ແມ່ນວ່າຍ້ອງໄດ໋ພີ່ນ້ອງເອີຍ ເພິ່ນເຫັນກໍຄວນເອົາເປັນແບບຢ່າງເນາະ ເຮືອນຫຼັງນີ້ເນາະ ແລ້ວກໍອອກແບບແບບນີ້. ອັນນີ້ແຫຼະພີ່ນ້ອງເອີຍ ທີ່ບຸນເຫັນໃນໃຕ້ຄລິບ ຫຼືວ່າຄອມເມັນທີ່ທາງ FC ແນະນຳໃຫ້ເຮັດແບບເຮືອນລັກສະນະແບບນີ້ລະພີ່ນ້ອງເອີຍ. ໂອ້ ຄັກໆໆໆ ໂອ້ ເບິ່ງກ່ອນພີ່ນ້ອງເອີຍ. ທາງດ້ານໜ້າເນາະ ຄັກຫຼາຍພີ່ນ້ອງເອີຍ. ນີ້ຕົ້ນໄມ້ຕົ້ນຕອກເນາະ ທາງຫຼັງເຮືອນຫຼັງຊານເນາະ. ແລ້ວເຂົ້າກັບອັນນີ້ເລີຍພີ່ນ້ອງ ເຂົ້າກັບປ່າກ້ວຍເນາະ ຄ້າຍໆເປັນບ້ານສວນກະທັດລັດ ພໍດີພໍງາມ. ໂອ້ ເອົາ ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ. ເອົາເບິ່ງທາງດ້ານນີ້ກ່ອນ ເບິ່ງທຸກມຸມພີ່ນ້ອງເອີຍ ຂໍອະນຸຍາດເບິ່ງທຸກມຸມກ່ອນເດີ. ອໍ ອັນນີ້ແອ້ມດ້ວຍໄມ້ແປ້ນເນາະ. ງາມຫຼາຍເນາະ ແຕ່ວ່າຍ້ອມສີເນາະ ຫຼືວ່າທາສີຂາວຂຶ້ນໄປ ຈັ່ງຊິງາມ ໝ່ອງປູນນີ້ພີ່ນ້ອງເນາະ. ອັນນີ້ກໍໂອເຄຫຼາຍພີ່ນ້ອງເນາະ ງາມຫຼາຍເນາະ ຊື່ນຊົມ ຊື່ນຊົມ. ແຂກຄົນເພິ່ນມາບາດດຽວຈັ່ງ ໂດຍ ພາກັນເອີ້ນຊາບາດດຽວເນາະ. ສາທຸ ຕໍ່ແຂນບາດດຽວເລີຍ. ແມ່ນແຫຼະ. ຕອນນີ້ເພິ່ນຍັງຄອງຄອຍຄົນຢູ່. ໂດຍ. ແຕ່ສຽງດັງເຕັມແລ້ວເຮືອນບາດນີ້ພີ່ນ້ອງເອີຍ. ມັນກະເຮັດໃຫ້ປ່ຽນໄປຫຼາຍເນາະ. ເປັນຈັ່ງໃດເຈົ້າວ່າ? ບໍ່ວ່າແຕ່ທາງເຮືອນ ເຈົ້າຂອງເຮືອນກະປ່ຽນໄປຫຼາຍພີ່ນ້ອງເອີຍ ເນາະ. ນ້ອງກະບານກະກ້ຽງໃສຂຶ້ນ ສ່ວນບ່າວຕະໂລະກະແບບຕຸ້ຍຂຶ້ນ ລ່ຳຂຶ້ນນະພີ່ນ້ອງເອີຍເນາະ. ຄັກໆໆເນາະ. ເອົາໆ ສະບາຍດີ. ໂດຍ ໂດຍ ສະບາຍດີ ສະບາຍດີ. ປ້າລຸງທັງຫຼາຍພີ່ນ້ອງ ມາຮ່ວມຍິນດີກັບ ໂດຍ ຄອບຄົວຂອງນ້ອງຕະໂລະ ນ້ອງບົວບານເດ້ ຊື່ເພິ່ນບາດ ບົວບານເນາະ. ເພິ່ນປ່ຽນຊື່ໃຫ້ໃໝ່ແລ້ວ. ອໍ ນ້ອງບົວ ກະບານນັ້ນມັນ ກະບານມັນຄືກະໂພດເນາະ. ຕະບານບໍ່? ບົວບານເນາະ ດອກບົວບານເນາະ. ນີ້ນະ ນ້ອງບົວບານ. ນ້ອງບົວບານ. ທາງແມ່ເພິ່ນຕັ້ງໃຫ້ ຊື່ນ້ອງບົວບານມັນຈັ່ງງາມແດ່. ໂດຍ ອັນລະເຂົ້າກັນລະພີ່ນ້ອງເອີຍ. ສຳເລັດຮຽບຮ້ອຍພີ່ນ້ອງເອີຍ ສຳລັບເຮືອນຊານບ້ານຊ່ອງເນາະ. ເປັນປະມານກາງນະພີ່ນ້ອງເນາະ. ໂດຍ. ຊິວ່າເຮັດຍິ່ງໃຫຍ່ກໍບໍ່ແມ່ນເນາະ ເຮັດພໍດີຢູ່. ໂດຍ. ຕົວນີ້ກໍ ດີແຫຼະ ງາມ ກະທັດລັດດີເນາະ ເພາະວ່າເໝາະກັບສວນກ້ວຍແລ້ວເດ້ເນາະ ຄືແບບບ້ານສວນປະມານນີ້ນະພີ່ນ້ອງເອີຍ. ມີຫ້ອງນ້ຳຕິດໂຕ ແລ້ວກໍຫ້ອງ ອັນນັ້ນເຮັດຫ້ອງຄົວ ແຕ່ວ່າລາວຊິເອົາເປັນຫ້ອງນອນ. ມັນອັນນັ້ນໂພດ. ມັນດູດີແລ້ວກໍບໍ່ກ້າດັງໄຟໃສ່ແລ້ວເນາະ. ລາວວ່າ ໂອ້ ກັບຈູໄຟໃສ່ນີ້ກໍເສຍດາຍແລ້ວ ສູດດຽວກັນກັບນ້ອງສອນນະ. ໂດຍ. ນ້ອງສອນກໍເຮັດໃຫ້ງາມແລ້ວ ເອົາໄວ້ນອນເສີຍ ລາວເຮັດແບບດຽວກັນ. ໂດຍ. ນັ້ນກໍໄດ້. ເອີ ຮ້ອນແຕ່ເຊົ້າແທ້ມື້ນີ້ ເນາະ. ເຊົ້າໆເລີຍນະ ແຕ່ມາກັບບ່າວບຸນມື້ນີ້. ໂດຍ. ເຊົ້າຕູ້ໆເນາະ. 5 ໂມງເຄິ່ງ. ເອົາ ດຽວ ລໍຖ້າກັນຈັກໜ້ອຍເນາະ. ແຂກຄົນເພິ່ນມາຈັກໜ້ອຍກ່ອນ ຈັ່ງຂຶ້ນເບິ່ງບັນຍາກາດເທິງໆນຳກັນ. ຂຶ້ນຊາພ້ອມກັນເນາະ. ທາງເຈົ້າຂອງເພິ່ນ. ໂອ້ ໃສ່ບ່າວຕະໂລະ ໂອ້ ລ່ຳແທ້ເນາະ. ສ່ຳນ້ອຍກໍເປັນຕູນພຸ້ນແຫຼະເຈົ້າ ເນາະ. ຄົນເຕ້ຍບາດ ເນາະ ຄ້າຍປະທານປ້ອງເລີຍບາດ. ຄ້າຍໆປະທານປ້ອງນະ. ເຈົ້າຂອງບ້ານມາສະບາຍດີ ອັນປ້າລຸງແດ່. ໂດຍ ສະບາຍດີ ສະບາຍດີບ່າວຕະໂລະ ເກືອບບໍ່ຢາກຈື່ເຈົ້າເນາະ. ມາຕັ້ງແຕ່ຊ່ວງຫຼາຍເດືອນທີ່ຜ່ານມາພີ່ນ້ອງເອີຍ. ດຽວນີ້ຕຸ້ຍຂາວຂຶ້ນ ດູດີເໝາະກັບເຮືອນຫຼັງ ໂອ້ ເຮືອນຫຼັງໃໝ່ເລີຍ. ເພິ່ນໄດ້ເຮືອນໃໝ່ເດ້ເນາະ ໄດ້ເຮືອນໃໝ່ຫຍັງກໍໃໝ່ເບິດແລ້ວບາດນີ້ເນາະ. ເມຍກໍງາມມື້ນີ້ ຜົວກໍເທ່ມື້ນີ້ ເຂົ້າກັນເລີຍເນາະມື້ນີ້ເນາະ. ເບິດເທົ່ານີ້ບໍ່ ຄົນຫາຊາວບ້ານເພິ່ນມານະ? ໂດຍ. ເບິດແລ້ວ. ໂດຍ. ຫ້ວຍ ເຂົາຄາວຽກໝົດ. ໂອ້ ມີງານຫຼາຍ. ໃຊ່ ເຊື່ອວ່າໄປຫາສາມໝູ່ບ້ານພຸ້ນມື້ວານນີ້. ໝູ່ບ້ານລະສອງຄົນບໍ່? ສາມໝູ່ບ້ານໄປຫາ. ແຕ່ວ່າເບື້ອງໄອ້ນ້ອງເບື້ອງເມຍກໍຍັງບໍ່ທັນມາ. ເອົາ ຖ້າອີກຈັກໜ້ອຍຊະເນາະ ເພື່ອເພິ່ນມາອີກຈັກໜ້ອຍຈັ່ງພາກັນຂຶ້ນໄປ ຊາພ້ອມກັນເນາະ. ໄປສູດເຂົ້າ ອັນພາເຂົ້ານຳກັນ. ບໍ່ເຄີຍບໍ່? ຄືເລໆ ບໍ່ເຄີຍຂຶ້ນເຮືອນແບບນີ້ຈັກເທື່ອ ບໍ່ເຄີຍມີ. ບໍ່ເຄີຍເຮັດ. ແບບ ບໍ່ຮູ້ແນວ. ເຄີຍບໍ່ໄປຂຶ້ນເຮືອນແບບເພິ່ນເຊີນໄປຂຶ້ນງານຂຶ້ນເຮືອນໃໝ່ ມີເຄີຍບໍ່? ບໍ່. ບໍ່ເຄີຍໄປຄືກັນ. ບໍ່ເຄີຍໄປງານຂຶ້ນເຮືອນ. ເວົ້າງ່າຍໆກໍເປັນຄອບຄົວສ້າງໃໝ່ນະ ອັນນີ້ພີ່ນ້ອງເນາະ. ບໍ່ຮູ້ການຂຶ້ນເຮືອນ ບໍ່ຮູ້ນັ້ນ ມີແຕ່ຖາມທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເດີ. ໂດຍ. ໃຫ້ເພິ່ນພາເຮັດພີ່ນ້ອງເນາະ. ໂດຍ. ທາງອັນໝໍສູດເພິ່ນເນາະ. ເອົາ ຈັກໜ້ອຍຈັ່ງພາກັນຂຶ້ນ ເອົາລູກເອົາເຕົ້າຂຶ້ນໄປນັ່ງຢູ່ເທິງນຳກັນເນາະ ຈັ່ງຊິໄດ້ຜູກແຂນ ສູດຂວັນນຳກັນອີກພີ່ນ້ອງເອີຍເນາະ. ໂດຍ. ໂອ້ ຖ້າຄືເປັນບ້ານພວກອ້າຍນີ້ ແຫ່ຮອບເຮືອນສາມຮອບພຸ້ນແຫຼະ. ແຕ່ວ່າຊຸມເຈົ້າເຮັດຕາມຮີດຊຸມເຈົ້າໂລດເນາະ ບໍ່ເປັນຫຍັງ. ໂດຍ. ເອົາແບບລຽບງ່າຍນີ້ແຫຼະ ສະບາຍຄືກັນພີ່ນ້ອງເອີຍເນາະ. ນ້ຳໃນ ອ້າຍເອົາມາມື້ນັ້ນນັ້ນກະຂົນລົງມາຕາລ່າງນຳເນາະ ໃຫ້ຄົນເພິ່ນຈັບກິນເດີ ນ້ຳອັດລົມກະຢາຍກັນໄປເນາະ. ອັນຈອກອີ່ຫຍັງອ້າຍເອົາມາແລ້ວມື້ເຊົ້ານີ້ເດ້ເນາະ ເປັນຈອກເປັນບ່ວງ. ເອົາໄປເນາະ. ລໍຖ້າກ່ອນຈັກໜ້ອຍພີ່ນ້ອງເອີຍເນາະ. ຍັງເບິ່ງນຳກັນ ແດດຮ້ອນແຕ່ເຊົ້າເລີຍມື້ນີ້. ເບິ່ງຫ້ອງຄົວ. ໂອ້ ລາວກໍເສຍດາຍແລ້ວນີ້ພີ່ນ້ອງເອີຍເນາະ ເປັນຫ້ອງນອນໝໍແລ້ວນີ້ພີ່ນ້ອງເອີຍ. ຄັກໆໆ. ໄດ້ໂອກາດໄດ້ເຊື່ອເຈົ້າ ຄັນຊັ້ນລາວບໍ່ໃຫ້. ກະອັນເຈົ້າກະຂຶ້ນເຮືອນນຳເພິ່ນກະໄດ້ ໄດ້ຄືກັນເນາະ ເຫັນວ່າເພິ່ນອັນນັ້ນເຫັນວ່າຜິດອັນນັ້ນໄດ້. ມາກິນນ້ຳຫວານເອົາທາງນີ້. ຮົ່ມເຢັນດີພີ່ນ້ອງເອີຍເນາະ ຄັກໆໆໆ. ໄປພີ່ນ້ອງເອີຍເນາະ ໄດ້ເລີກງາມຍາມດີ ພິທີຂຶ້ນເຮືອນໃໝ່. ໂອ້ ບ່າວກະໂລະ ນ້ອງບົວບານ. ສະບາຍດີເດີ ທາງເທິງເນາະ ມາແລ້ວພີ່ນ້ອງເນາະ. ຫ້ອງນອນພີ່ນ້ອງ ດີແດດສ່ອງຕາ ເພາະວ່າຊ່ວງຕອນເຊົ້າແດ່ເນາະ. ໂດຍ ພໍດີແດດສ່ອງພໍດີເລີຍອັນນີ້ພີ່ນ້ອງ. ເຕັມເນາະ ມາ ມາ ຂຶ້ນມາ ອັນບ່າວບຸນຂຶ້ນມາ. ໂດຍ ໃຫ້ເຈົ້າຂອງເຮືອນເພິ່ນເດ້ເນາະ. ນີ້ເດີ ຕັ້ງຂາກ້ອງກ່ອນພີ່ນ້ອງ. ນີ້ ຫຍັບໄປພຸ້ນອີກໜ້ອຍໜຶ່ງກໍໄດ້ ມັນຈັ່ງຮົ່ມເນາະ. ຫຍັບເຂົ້າໄປພຸ້ນ ຫຍັບໄປພຸ້ນໂລດ. ຈອນວຽກນີ້. ໄປ ພີ່ນ້ອງເນາະ ຢ້ຽມ ໂອ້ ປຽກເລີຍບາດນີ້ ປຽກເລີຍ ປຽກເລີຍ. Apa ni? Ni, apa ni? Yang apa biar apa? ເອົາຕາຕາເດັກ ເອົາໃຈບານເລີຍ. ເອົາໄປເລີຍ ໄປເລີຍ ໄປເລີຍ ເອົາໄປເລີຍ ເອົາໄປເລີຍ. ຊື່ມັນແດດ ມັນແດດ ມັນສ່ອງ. ທາງແມ່ເພິ່ນກໍບອກຢູ່ວ່າ ຂັງບໍ່ໝ່ອງນີ້ ໄດ້ຢູ່ເນາະ ຊ່ວງເຊົ້າຊື່ໆ ມັນກໍມາສວຍຈັກໜ້ອຍ ຕິດແດດ. ນີ້ຄືປະ ຕອນອັນ ເດ້ ເຊີນເດີ ພໍ່ເຮັດໂລດເດີເນາະ. ເປັນເຮືອນໃໝ່ ຢູ່ດີມີແຮງ. ເນາະ ເປັນມື້ສັນວັນດີເນາະ ທັງລູກທັງເຕົ້ານະ. ຮັບຊ່ວຍລະ ຢູ່ດີມີແຮງ. ວ່າລັດ ເຮົານີ້ເປັນລັດ. ນ້ອງບານອອກມາກ່ອນເນາະ ອຸ້ມເພິ່ນອອກມາໂລດລູກເນາະ ມາຊານຳກັນເດີ. ໄດ້ໄມ້ແຊງລາວກໍທາງລາວ ໄປເລີຍ. ອ້າວ ເມືອຢູ່ກ່ອນເດີ ເມືອຢູ່ກໍຕ້ອງໄດ້ ອ້າວ ອ້າວ ໂອ້ຍ ອັນນີ້ ເອົາ ພະຈັນຄຳເປັນພະແກ້ວ ຕົກແຕ່ງແລ້ວ ເມື່ອເຫັນເກົ່າປາ ເມື່ອເຫັນປາຫຸ້ມເຕີຍ ເຫັນກ້ວຍຫຸ້ມໝີ່ ເມືອຢູ່ກ່ອນເດີ ໂອ້ຍ ບໍ່ມີວັນນີ້ວັນງາມ ເມືອຢູ່ກ່ອນນາກ່ອນເທົ້າ ຈຳໄດ້ນະ ຈຳກໍຈຳ ອັນນັ້ນຕາມນັ້ນ ກ່ອນຢູ່ ສາ ພາສາເພິ່ນເຮົາບໍ່ຮູ້ດອກເນາະ ເພິ່ນວ່າຫຍັງເນາະ ເລົ່າລະເລົ່າຕົ້ນ ສາທຸ ກໍແບບພຸດເຮົາເປັນວ່າຍິນດີເນາະ ເຫັນດີເຫັນເພາະ ມັນເປັນພາສາອິນເດຍເດ້ ສາທຸ ສະບາຍດີ ສະບາຍດີ ກອງໝູກະຫຍັງ ໄດ້ຜູກແຂນບາດນີ້ພີ່ນ້ອງ ອ້າວ ຢາກເລົ່າ ໄດ້ ໄດ້ ຢາກເລົ່າ ໃຫ້ທາງຜູ້ໃຫຍ່ເພິ່ນຜູກກ່ອນ ດຽວທາງພະອາຈານຊິຜູກນຳຫຼັງ ຜູກໃຫ້ນ້ອງເພິ່ນກ່ອນ ໃສ່ເລີຍບໍ່? ອ້າວ ທາງຜູ້ໃຫຍ່ເພິ່ນຜູກກ່ອນພີ່ນ້ອງເນາະ ໃຫ້ທາງເຖົ້າແກ່ເນາະ ໄດ້ຜູກຄໍຕໍ່ແຂນເນາະ ເພື່ອເປັນສິລິມົງຄົນເນາະ. ເຮືອນຫຼັງນີ້ເປັນເຮືອນຮັ່ງເຮືອນມີ ເຮືອນທີ່ມີຄວາມສຸກ ເບິດໃນຄອບໃນຄົວ ຜູ້ຂຶ້ນຢູ່ເດີ ໃຫ້ຢູ່ດີມີແຮງ ດີໃຈນຳເພິ່ນຫຼາຍໆ. ຂຶ້ນບ້ານແບບລຽບງ່າຍ ລຽບງ່າຍເນາະ. ໂດຍ ຊົມເຊີມ ເອົາໂຊກເອົາເບີ ເອົາລູກໄດ້ເງິນໝື່ນ ໂຕໃຫຍ່ເງິນລ້ານເດີ ເປັນແນວນັ້ນ ລູກນ້ອຍເພິ່ນກໍເປັນຕາແພງຊ້ຳພີ່ນ້ອງເອີຍ. ດຽວນອນໃຫ້ປິ່ນຂ້າງໃຫ້ເພິ່ນນອນເດີ ພໍດີ ງາມ ລຽບງ່າຍດີພີ່ນ້ອງ. ແຂກຄົນເພິ່ນມາກໍມີແຕ່ຜູ້ຫຼັກຜູ້ໃຫຍ່ ມີແຕ່ທາງຜູ້ໃຫຍ່ເຖົ້າແກ່ໃນໂຮມມາພີ່ນ້ອງເອີຍ. ບໍ່ໄດ້ເຈັບ. ເອົາ ກູໄມ່ຕະຈະເລີຍນະ ໄມ່ຈະເລີຍ ເລີຍກະຕະດົກເນາະ ຕາປຣາມິ ນ້ອງເພິ່ນໄປບອກຫຼາຍ ບໍ່ມາ ໄປວຽກເບິດ. ເຈາະເລີຍກະຕະດົກລອນບານຊວດ ໃນເລກະໃນເລກະໄທກໍ ເຈາະອອງໄຊ ເດົກກະຕ່າງຫາກ ເລີຍກະຕະດົກ ເລີຍເຈາະ. ຫ້ອຍຢູ່ຂ້າງຫົວພີ່ນ້ອງເນາະ ສອງ ສີ່ ຫ້າ ວ່າຫຍັງອັນນີ້ກໍ ເປັດປະຈັກພີ່ນ້ອງເອີຍ. ຄັກເດ້. ມັນຄອນຍືນ ໃຫ້ໄດ້ຢູ່ 10 ປີ ຢູ່ນຳກັນລູກຫຼານເດີ. ໄມ່ຈະເຈີເລີຍ ມານຳເລີຍ. ຜູ້ນີ້ຜູ້ເປັນພໍ່ເນາະ ບ້ານເພິ່ນຜູ້ນີ້ ຈອຍຊ່າງ ບ້ານນັ້ນເປັນຫົວໜ້າຊ່າງຜູ້ນັ້ນເນາະ ເພິ່ນກໍມາຄົບກັນທັງສາມເລີຍມື້ນີ້ພີ່ນ້ອງ. ອັນນີ້ພໍ່ເຖົ້າມັນ ອັນນີ້ແມ່ນໆ ໂດຍໆ ເນາະ ພໍ່ເຖົ້າປາໄລ ມາແຕ່ບ້ານປາໄລ ບ້ານປາໄລ. ໂດຍ ເພິ່ນບໍ່ໄດ້ໄປເຮືອນລູກເດີ ບ້ານປາໄລ. ເຈົ້າຊ່ວຍ ເອົາຕາຊ່ວຍ ເຈົ້າຈະບອກເລີຍ ເອົາລູກໃຫ້ ເອົາລູກ ຄົນຂາຍຢູ່ຄົນກັນ ຜູກແຂນແລ້ວ ເອົາລູກ. ໂອ້ ໄດ້ແລ້ວ ເຈົ້າ ນັ່ງກ່ອນເຈົ້າ ມັດອ້າຍໄດ້ບໍ່? ໄດ້ ໄດ້ ໄດ້ເນາະ ເປັນຫຍັງມັດ ໄດ້ ອາແຊງ ໃຫ້ອອດຣອກນີ້ເນາະ ຄວາມເຈັບບໍ່ໃຫ້ໄດ້ ມາຊ່ວຍເຈົ້າໃໝ່ ໂອ້ຍ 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 ເປັນຜູ້ໄປແລ້ວຜູ້ ເອົາເບົາ ເດີນລົງມາກໍໄດ້ ຂໍອະນຸຍາດເດີ ໝູ່ເຈົ້າເຈົ້າແມ່ ນະວ່າ ໝູ່ໂຕະມາ ອ້າຍມີ ເຈົ້າບໍ່ ແມ່ຕ້ອງໃຫ້ເຈົ້າເນາະ ຍັງບໍ່ທັນໄດ້ເພິ່ນທາງເພິ່ນຄົນນະ ເພິ່ນເຈົ້າ ແຕ່ຢາເຈົ້າ ເຈົ້າຜູ້ໃຫຍ່ນະ ຄືກະຂ້າງບໍ່ໄດ້ ໄປບຸນ ມັນບໍ່ມັກເຈົ້າເລີຍ ເຫັນບໍ່ ຜູກແຂນເຈົ້າ ໃຫ້ເຈາະສ້າງໃຫ້ໄດ້ ເຈາະເລີຍ ໄດ້ກອງທອງໄດ້ໂຫດ ຢ່າເຈັບ ແລ້ວກໍຢ່າຈົນ ທາງດ້ວຍຄວາມສະຫວັດດີພາບ. ທີມງານກໍມາບໍ່ຄົບຫຼາຍຄົນຢູ່ພີ່ນ້ອງເອີຍເນາະ ໄປທາງໄກແດ່ ເອົາ ຢູ່ດີມີແຮງ ທັງຄະບາວແມ່ໃຫຍ່ໃຈດີ ຂຶ້ນເຮືອນຕະຫຼົກມື້ນີ້ ຄວາມເຈັບໄດ້ບໍ່ໄດ້ ຄວາມໄຂ້ຢ່າສູ່ມີ ໄດ້ເງິນໝື່ນ ໄດ້ເງິນແສນ. ຊ່ວຍໜຶ່ງເຖາະ ມາ ເສຍມາ ໄປມາຕະຫຼອດປອດໄພເດີ. ຮຽບຮ້ອຍກ່ອນເຖາະພີ່ນ້ອງເອີຍ. ໃຫ້ຢູ່ດີມີແຮງ ອ້າວ ໃຫ້ລ່ຳໃຫ້ລວຍກວ່ານີ້ອີກ ເຈົ້າ. ລູກໄດ້ເມືອງ ເຖິງໃຫ້ເງິນລ້ານ ແລ້ວແຕ່ນີ້ຕໍ່ໄປ ຢ່າຂາຍເດີ ລູກຫຼານຫັ້ນເດີ ນັກກໍໂຊກ ຢ່າແນ່ກັບເດີ ນັກກໍໂຊກ ກໍຈາກເລີຍ ນັກກໍໂຊກ. ໃນພໍດີ ທາງຜູ້ໃຫຍ່ເພິ່ນຜູກຮຽບຮ້ອຍເບິດແລ້ວເນາະ. ຂັ້ນຕອນຕໍ່ໄປກະຊິຜູກແຂນນ້ອງໆເພິ່ນກ່ອນບາດນີ້ ພີ່ນ້ອງເນາະ. ຍັງບໍ່ທັນເຕັມ. ເອົາແຫຼະປານ ຊິໄປໃສ ບໍ່ເຫັນກະເທິງໄດ້ໃດ ບໍ່ ເຮົາຢູ່ດູ ນີ້ກໍຕາມຢາກໂອນີ້ ແມ່ນ ເປັນປອງ ຕິດປອງ ປານນັ້ນນີ້ ນັ່ງແລະປອງນັ່ງ ນີ້ເລີຍຕາຍເລີຍນີ້ ເສຍເລີຍ. ປະມານລົງນີ້ ມື້ນີ້ນະ ເຮົາໄປຄຸຍ ດຽວ ເພີ່ນ້ອງເອີຍເນາະ ມາຫຼັງເນາະ. ເອົາປະກອບອັນນີ້ ເອົາ ໂອເຄເນາະ ພີ່ນ້ອງເນາະ ກະຂັ້ນຕອນໜ້ອຍໜຶ່ງເດີເນາະ ພໍດີ ມີທັງແມ່ເພິ່ນຜູ້ທີ່ເຮັດເຮືອນໃຫ້ນ້ອງເພິ່ນນີ້ແຫຼະເນາະ ເພິ່ນຝາກມາຜູກແຂນທາງຕະໂລະກັບເມຍເນາະ ເປັນຈຳນວນເງິນ 1 ລ້ານກີບ ພີ່ນ້ອງເນາະ ເປັນຜູກແຂນໃຫ້ເນາະ. ອັນນີ້ຊິໃຫ້ເຈົ້າຈັບເລີຍເນາະ ບໍ່ໄດ້ຜູກໃສ່ ໂອ້ ມື້ນ້ອຍຖ່າຍເນາະ ແຂນກ່ອນເນາະ. ເອົາ ຈັບໄວ້ໂລດເນາະ ຈັບໄວ້ໂລດ ຈັບໄວ້ໂລດ ເອົາມືມາ ຈັບເນາະ ດີ ມື້ນີ້ ເອົາ ຈັບເອົາຜົວນີ້ ມານະ ກົ້ມມາເຕະມານະ ນະ ກົ້ມມາເຕະມານະ ແກ້ວກົ້ມຊະ ນະ ແກ້ວມານະ ເອົາມາຄົນແກ້ວ ແກ້ວກະຕາໂລຍ ແຕ່ຕໍ່ໃຫ້ແຫຼະ ເນາະ ເຮືອນຊານນີ້ ແກ້ວ ກັນຍາວທີ່ນະຫ້ອງໄວ້ຮະ ເກັບໄປເດີ ເດີ ຍາວໃຫ້ກະດູກແລ້ວ ແກ້ວມາຕາຍໄປລັງເລີຍ ເດີ ໄປລຽກອອກແລ້ວ ຮັກໃຜຜູ້ໜຶ່ງ ເມຍຮັກໃຜຜົວ ຜົວຮັກໃຜເມຍ ການແດດ ມາເຈົ້າເຮີ້ຍ ກໍຍິງ ຈ້ອງຈ້ອງນີ້ ທັງໝໍສູດເພິ່ນເນາະ ໄມ່ຕໍ່ເດ້ ຢ່າໄມ່ ຂອບໃຈທາງຄຸນພໍ່ເດີ ໂດຍ ມີແຮງໃຫ້ໝັ້ນຍືນ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປເດີພໍ່ເດີເນາະ. ອັນນີ້ຜູ້ເປັນພໍ່ເນາະ ເປັນພໍ່ນ້ອງບົວບານເພິ່ນ ທາງແມ່ເພິ່ນກະຝາກຜູກແຂນຢູ່ເນາະ ເດີ ມື້ໃດເພິ່ນຊິເມືອ? ມື້ອື່ນບໍ່? ລູກ ອ້າວ ນ້ອງນີ້ແຫຼະໄປສົ່ງ ແມ່ເພິ່ນຝາກເງິນມາໃຫ້ເດີ ເນາະ ເພິ່ນຝາກເງິນມາໃຫ້ເຈົ້າ ພໍໄດ້ຊື້ຢູ່ຊື້ກິນ ເພິ່ນຝາກມາໃຫ້ 1000 ບາດ ພີ່ນ້ອງເອີຍ ກະເປັນເງິນກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000 ເນາະ. ອັນນີ້ເອົາໄວ້ໃຫ້ພໍ່ຊື້ຢູ່ຊື້ກິນເດີ ໄວ້ນຳ ໄມ່ກົກ ໄມ່ຮັບ ເລີຍ ເປັນອັນຍາດທາງເມຍອັນນີ້ເນາະ ເປັນຜູ້ເປັນພໍ່ ເປັນພໍ່ເຖົ້າເນາະ ເປັນພໍ່ເຖົ້າທາງຕະໂລະເພິ່ນເນາະ ຍິນດີກັບລູກວ່າຊັ້ນຊະ ໃຫ້ຢູ່ດີມີແຮງເດີພໍ່ເດີເນາະ ໃຫ້ໝັ້ນຍືນເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າແບບນີ້ຕະຫຼອດໄປເດີເນາະ. ເອົາເກັບໄປ ເດີ ໄດ້ຊິໃຫ້ບໍ່? ບໍ່ ບໍ່ໄດ້ຢາກໃຫ້ ເພິ່ນດີໃຈ ດີໃຈ ດີໃຈຢູ່ ດີໃຈແທ້ ໆ ດີໃຈນຳລູກເນາະ ດີໃຈນຳລູກ ວ່າອັນຜູກເອົາຊ່າງກ່ອນບາດນີ້ ພີ່ນ້ອງເອີຍ ຊ່າງເຮືອນງາມໄດ້ກໍຍ້ອນຊ່າງຫັ້ນແຫຼະເນາະ. ແມ່ນ ເຮືອນຊິງາມໄດ້ສ່ຳນີ້ກໍຍ້ອນຊ່າງແຫຼະ ພີ່ນ້ອງເອີຍເນາະ. ເອົາຈະລຸກໄປຈັກ ໄດ້ຊ່າງມາ ມາ ມາ ມີແຮງເດີພໍ່ເດີ ໃຊ່ເນາະ ຂອບໃຈຫຼາຍໆ ເຮັດເຮືອນງາມໃຫ້ເນາະ ເຮືອນງາມໄດ້ກໍຍ້ອນສີມືຊ່າງນັ້ນແຫຼະເນາະ ຊິຫາງານຕໍ່ໄປໃຫ້ອີກເດີເນາະ. ມີງານໃດດຽວນີ້ມີຢູ່ບໍ່? ດຽວຈັ່ງມາເຮັດອັນແທ້ງນ້ຳໃຫ້ເພິ່ນເນາະ. ໂດຍ ເອົາ ຂອບໃຈພໍ່ຊ່າງຫຼາຍໆ. ອັນນີ້ພໍ່ຊ່າງຫຍັງເກາະ? ແລ່ ພໍ່ຊ່າງແລ່ເນາະ. ອັນນີ້ທີມງານເພິ່ນພີ່ນ້ອງເນາະ ເດີ ໃຫ້ເດີເນາະ ມີແຮງ ຂອບມຸກຂອບໃຈຫຼາຍໆເນາະ ກໍຊິໄດ້ຮ່ວມງານກັນອີກເນາະ. ອັນນີ້ເປັນຫຼັງແລກແຫ່ງໝານພີ່ນ້ອງເນາະ ກໍຂອບມຸກຂອບໃຈຫຼາຍໆເນາະ. ເຈົ້າຂ້ອຍມາຈາກໜາວເຈົ້າ ໄດ້ແລ້ວກໍໄປເລີຍ ໄປເລີຍ ໄປເຈົ້າມາເຈາະໜອງໄປ. ອັນນ່າ ອ່ອນຢູ່ດີມີແຮງ ອ່ອນເບິ່ງມາເរិນ ເອົາ ເຈົ້າອີສານມາມູນ ຊ່ວຍລາວດີໃຈ ລາວຈົນໄຫ້ນຳທັງທີມງານເຈົ້າ. ນີ້ນຳຫຼາຍເນາະ ຮຽບຮ້ອຍພີ່ນ້ອງເນາະ ຂໍຕໍ່ແຂນ ເອົາ ພີ່ນ້ອງເນາະ ກະຮຽບຮ້ອຍເນາະ ກະຖືວ່າເສັດສິ້ນໄປດ້ວຍດີ ພາລະກິດເນາະ ທາງລຸງຈັນອີກຂັ້ນຕອນໜຶ່ງເນາະ ທີ່ທາງຜູ້ໃຫຍ່ເພິ່ນມອບໝາຍມາໃຫ້ເນາະ ລຸງກໍມາສະແດງຄວາມຍິນດີຜູກຄໍຕໍ່ແຂນເນາະ ຂຶ້ນເຮືອນໃໝ່ໃສ່ຫຍ້າເຕັມ. ຄລິບນີ້ກໍຢາກຍາວໆແດ່ພີ່ນ້ອງເອີຍເນາະ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມນຳກັນ ທາງນັ້ນກໍພັກລາບພັກແກງກັນຢູ່ເນາະ ໂອ້ ປັງໆໆຢູ່ພີ່ນ້ອງເອີຍ ກຳລັງລາບປາເນາະ ເອົາ ເຮືອນງາມສະອາດງາມຕາພີ່ນ້ອງເອີຍ. ໄປຊະ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບຸນເອງກໍຊິໄດ້ຂໍລ່ຳລາກ່ອນລະກັນເດີ ຂອບຄຸນ ຂອບຄຸນ ຂອບຄຸນຂອບໃຈ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ໃຫ້ກຽດຕິດຕາມ ແລະ ຮັບຊົມ ເປັນກຳລັງໃຈກັນຕະຫຼອດມາເນາະ ແລ້ວກໍຂອບຄຸນ ຂອບຄຸນ ຂອບຄຸນຂອບໃຈທາງຜູ້ໃຫຍ່ໃຈບຸນເດີ ຢູ່ທາງຕ່າງປະເທດເນາະ ທີ່ໃຫ້ທາງລຸງຈັນເປັນສະພານບຸນໃຫ້ເນາະ ແລ້ວກໍເຮັດເຮືອນງາມໆໃຫ້ບ່າວຕາໂລະເພິ່ນ ບໍ່ຄິດບໍ່ຝັນວ່ານ້ອງເພິ່ນຊິໄດ້ມີໃນມື້ນີ້ເນາະ ເພາະວ່າຖ່າຍທຳມາກະ ໂອ້ ເກືອບປີສອງປີແລ້ວບໍ່ຈັກພີ່ນ້ອງເນາະ ກໍບໍ່ຄິດວ່າ ຖ້າຈຳບໍ່ຜິດເນາະ ກໍລາວໆ 2 ປີແຫຼະເນາະ ຮູ້ຈັກກັບນ້ອງເພິ່ນ ຢູ່ເພິ່ນຊິບໍ່ໄດ້ບໍ່ມີລະພີ່ນ້ອງເອີຍເນາະ ກະຍ້ອນຄວາມບຸນວາສະໜາ ແລ້ວກະທາງທີມງານເຮົາເຂົ້າມາຢ້ຽມຢາມເນາະ ກໍເລີຍມີມື້ນີ້ໄດ້ພີ່ນ້ອງ ແລ້ວກະດີໃຈນຳນ້ອງເພິ່ນອີກຄັ້ງໜຶ່ງ ໂອ້ຍ ເວົ້າຈົນບໍ່ຖືກແລ້ວພີ່ນ້ອງເອີຍ ດີໃຈນຳນ້ອງເພິ່ນຫຼາຍໆເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີເບິດສູ່ຜູ້ສູ່ຄົນ ຂໍໃຫ້ລ່ຳຂໍໃຫ້ລວຍ ທາງເຈົ້າພາບເພິ່ນກໍໄດ້ ຢູ່ດີມີແຮງ ສະບາຍດີ.